ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ກໍໄດ້ຫຼາຍໆມື້ແລ້ວເນາະ ບໍ່ໄດ້ມາຣີວິວເຄື່ອງ. ມື້ນີ້ກໍພໍວ່າງ ພໍມີເວລາແດ່ເນາະ ຈະມາຣີວິວເຄື່ອງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ. ສ່ວນອັນນີ້ກໍຈະເປັນຄອນໂດເນາະ ໃສ່ຖາງນ້ອຍເນາະ ຖາງສັ້ນ ກົ້ນຕັດເດີໂຕນີ້. ຂະໜາດຈະເປັນ 0.35 ເນາະໂຕນີ້ ແຕ່ວ່າລາວຈະເປັນລາວຍາວເນາະ ລາວ 50 ເດີໂຕນີ້. ຈະເປັນລາວນ້ອຍເນາະ ລາວນ້ອຍ ລາວອິນໂດເດີ. ອັນນີ້ຈະເປັນສູບເນາະ ສູບທີ່ອັນນ່າ ພໍ່ຄ້າທີ່ແຖມໃຫ້ກໍແມ່ນລຸ້ນນີ້ແຫຼະ ແຖມໃຫ້ນຳປືນເລີຍ ແລ້ວກໍລູກປືນ. ອັນນີ້ຈະເປັນລຸ້ນອັນນ່າ 5.54 ເດີ 20 ເກຣນເນາະໂຕນີ້. ມໍເຕີກໍມີເນາະ ມໍເຕີກໍມີ ຫົວດົມກໍມີເນາະ ຂະໜາດດຽວກັນໝົດເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ຢາກໄດ້ສິນຄ້າໂຕໃດກໍທັກເຂົ້າມາໄດ້. ແລ້ວກໍໂຕນີ້ຈະເປັນ K2 ເນາະ K2 ໃສ່ວາວປ້ຳນອກເດີ. ລາວກໍຈະເປັນລາວນ້ອຍຄືກັນເນາະ ລາວອິນໂດເນາະ. ໃສ່ແມັກພ້ອມເນາະ. ອັນນີ້ກ້ອງຈະເປັນກ້ອງມາໂຄເດີ ກ້ອງມາໂຄ ມີໄຟໃນເລນຂະຫຍາຍຕາມຊູມເນາະໂຕນີ້. ຖາງກໍຈະເປັນຖາງອາລູມິນຽມ ຂະໜາດກໍຈະເປັນ 0.45 ເນາະໂຕນີ້ 0.45. ງາມໆເນາະ K2 ອັນນີ້ ຫາປະກອບໄດ້ແລ້ວກໍມາຣີວິວເລີຍ. ໂຕນີ້ລາວຍາວ 50 ເດີ ລາວນ້ອຍເນາະ. ນີ້ຈະເປັນລາວນ້ອຍ ລາວອິນໂດເນາະ. ໂຕນີ້ກໍຈະເປັນລາວສັ້ນເນາະ ລາວ 40. ອັນນີ້ຈະເປັນລາວ 40 ລາວອິນໂດຄືກັນເນາະ ລາວນ້ອຍຄືກັນ ລາວນ້ອຍລາວດີເນາະ. ໂຕນີ້ກ້ອງມາໂຄຄືກັນ ວາວ Z1000 ເນາະ. ຖາງກໍຈະເປັນຖາງອາລູມິນຽມ ຂະໜາດຈະເປັນອັນນ່າ 0.42 ເນາະ ໂຕນີ້ 0.42 ອັນນີ້ 0.45 ເນາະ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນໃດ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ເຄື່ອງແມ່ນອັນນ່າ ຍັງມີພ້ອມສົ່ງ ຕ່າງແຂວງເຮົາກໍມີເກັບປາຍທາງໃຫ້ເນາະ. ກ່ອນອື່ນກໍຕ້ອງມັດຈຳກ່ອນ ມັດຈຳແລ້ວກໍຝາກໃຫ້ເດີ ເຄື່ອງມີປາຍທາງເນາະ. ລາວໂຕນີ້ຮັບປະກັນເລີຍເນາະ ຄວາມແມ່ນຍຳສູງໂຕນີ້. ລາວແພງເນາະ ລາຄາສູງເດ້ ແຕ່ວ່າພໍ່ຄ້າຈະເອົາລາຄາແບ່ງປັນໃຫ້ເລີຍ. ໂອເຄ ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ. ບໍ່ວ່າຈະເປັນຄອນໂດ MC K2 ກໍມີພ້ອມຝາກເນາະ ເຄື່ອງມີເກັບປາຍທາງພ້ອມເນາະ. ລູກກໍມີພ້ອມເດີ ໂຕນີ້ຈະເປັນລູກອັນນ່າ ກັບ 300 ລູກເນາະ ໂຕນີ້ 5.54 20 ເກຣນເນາະ. ໜັກເນາະ ໂຕນີ້ເຮົາຍິງໄກມັນກໍຖືກດີ ມັນບໍ່ຄ່ອຍຫວິດເດີໂຕນີ້. ແລ້ວກໍສູບຈະເປັນລຸ້ນໂລໂກ້ໂຕຊ້າງເນາະ ໂຕນີ້ ໂລໂກ້ໂຕຊ້າງ ໂລໂກ້ໂຕຊ້າງ ສີດຳລ້ວນເລີຍ ລຸ້ນດີເນາະ. ໂອເຄ ລູກຄ້າຜູ້ໃດທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ.